ຈັດແຂ່ງຂັນກິລາດົງປີກໄກ່ ສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ອົງຄະນະພັກກະຊວງສຶກສາທິການ ແລະ ກິລາຄັ້ງທີ 10. ໃນຕອນເຊົ້າວັນທີ 23 ພຶດສະພາ 2025 ກະຊວງສຶກສາທິການ ແລະ ກິລາ ໄດ້ເປີດຂະບວນການແຂ່ງຂັນກິລາດົງປີກໄກ່ມິດຕະພາບ ຂຶ້ນທີ່ເດີ່ນກິລາດົງປີກໄກ່ເສດຖາ ເຂດບຶງຂະຫຍອງ ນະຄອນຫຼວງວຽງຈັນ ໂດຍກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ຕຸດາວັນ ໜໍ່ເມືອງເສດ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ພະນັກງານ, ມີຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ພະນັກງານລັດຖະກອນພາຍໃນກະຊວງສຶກສາທິການ ແລະ ກິລາ ແລະ ອ້ອມຂ້າງກະຊວງເຂົ້າຮ່ວມ. ຈຸດປະສົງໃນການຈັດການແຂ່ງຂັນຄັ້ງນີ້ ກໍເພື່ອເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ທີ່ຈະຈັດຂຶ້ນໃນມໍ່ໆນີ້ ແລະ ເປັນການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ ໃຫ້ມີບັນຍາກາດຟົດຟື້ນ ແລະ ມີຄວາມໝາຍຄວາມສຳຄັນຍິ່ງຂຶ້ນ. ນອກນັ້ນກໍເປັນການຮັດແໜ້ນຄວາມສາມັກຄີຂອງພະນັກງານລັດຖະກອນພາຍໃນກະຊວງ ແລະ ສະຖານການສຶກສາອ້ອມຂ້າງຕື່ມອີກ. ເຊິ່ງການແຂ່ງຂັນຄັ້ງນີ້ ມີທີມເຂົ້າຮ່ວມທັງໝົດ 28 ພາກສ່ວນ, ແຂ່ງຂັນໃນປະເພດຄູ່ຊາຍ ແລະ ຄູ່ປະສົມ. ຜ່ານການແຂ່ງຂັນເປັນເວລາ 1 ວັນ, ຜົນປາກົດວ່າ ປະເພດຄູ່ຊາຍ ຊະນະເລີດໄດ້ແກ່ນັກກິລາຈາກຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ, ອັນດັບ 2 ສະໜາມກິລາຫຼັກ 16 ແລະ ອັນດັບ 3 ຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ. ສ່ວນປະເພດຄູ່ປະສົມຍິງຊາຍ ຊະນະເລີດໄດ້ແກ່ນັກກິລາຈາກວິທະຍາໄລພະລະສຶກສາ, ອັນດັບ 2 ສະໜາມກິລາແຫ່ງຊາດຫຼັກ 16 ແລະ ອັນດັບ 3 ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ. ໃຫ້ກຽດເຂົ້າຮ່ວມພິທີປິດ ແລະ ມອບຂັນລາງວັນຂອງສະຫາຍ ກິ່ງມະໂນ ພົມມະຫາໄຊ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຫົວໜ້າກົມ, ສະຖາບັນ ແລະ ນັກກິລາເຂົ້າຮ່ວມ.